ສະບາຍດີທຸກຄົນ, ຂ້ອຍຊື່ນານາງເດີ ອາໄສຢູ່ຈີນ. ມື້ນີ້ບໍ່ມີຫຍັງ ນານາງພາມາຫຼິ້ນສວນສັດເນາະ. ຕອນນີ້ນີ້ແມ່ນສວນສັດ ແມ່ນຢູ່ກຸຍໂຈເດີ. ກຸຍໂຈນີ້ງາມແຮງເດ້. ນານາງມັກຕາມທີ່ແບບວ່າ ບັນຍາກາດ ແລ້ວກະສະຖານທີ່ທ່ອງທ່ຽວຫຼາຍ, ຄົນໄທມາທ່ຽວຫຼາຍ. ຕອນນີ້ກະແມ່ນກຳລັງຍ່າງເຂົ້າໄປເນາະ ແລ້ວກະທາງຂ້າງນີ້ກະດິ້ງຫຼາຍໆເນາະ ເພາະວ່າເປັນສວນສັດ. ພວກດິ້ງນີ້ເຂົາເຈົ້າຊິປ່ອຍຕາມສະບາຍເລີຍນະ. ມາເບິ່ງດິ້ງ. 不用快。 ທາງເຂົ້າເບິ່ງດິ້ງ. ໄປເບິ່ງເດີ. 可以，一点，一点可以了。ເວົ້າຈີນບໍ່ທັນໄດ້. ໜ້າຄືດິ້ງນີ້ຄື. ໂອ້ຍ ລະກໍ ມັກທີ່ສຸດຄືອາກາດໜາວ ຢູ່ຈີນ ແບບວ່າຍາມໜາວນີ້ມັກແຮງ. ອາກາດໜາວ ແບບເຮົາໄປຫຼິ້ນໄປຍ່າງຈັ່ງຊີ້ ມັນກໍບໍ່ເມື່ອຍ. ໄປຍາມຮ້ອນເບິ່ງ. ສຳລັບໃຜທີ່ມັກຖ່າຍຮູບນີ້ ຍົກໃຫ້ທີໜຶ່ງຄືຂອງຈີນເລີຍ ແບບວິວງາມ. ແລ້ວຄົນຈີນຫັ້ນສ່ວນໜ້ອຍໄດ໋ທີ່ວ່າຊິຖ່າຍຮູບຖ່າຍຫຍັງ. ສ່ວນຫຼາຍຫັ້ນມີແຕ່ບໍ່ຄ່ອຍຖ່າຍນະ. ສົງໄສຊິເປັນຄວາມເຄີຍຊິນຂອງເຂົາຫັ້ນນະ ທີ່ວ່າໄປນຳນານາງຄືແມ່ຍ່າ ມີອ້າຍເຂີຍ ມີລູກເພິ່ນເນາະ ແລ້ວກະສາມີນານາງ. ໜ້ອຍເພິ່ນທີ່ວ່າເພິ່ນຊິຖ່າຍຮູບ ມີແຕ່ແມ່ຍ່າຖ່າຍ. ນີ້ກໍມານັ່ງເຮືອ ບັນຍາກາດດີດີ ມັກແຮງ. ປຸ້ນແມ່ ເກີດໄດ້ໃຫຍ່ມາຄັ້ງແລກເນາະ ທີ່ວ່ານານາງເຫັນເສືອ. ເຫັນແຕ່ໃນໂທລະທັດ ເຫັນແຕ່ໃນໂທລະສັບເນາະ ບໍ່ເຄີຍເຫັນຕົວຈິງ. ໃຜຊິວ່າບ້ານນອກກໍບ້ານນອກເນາະ ກໍບໍ່ບ້ານນອກດອກເນາະ ຄັນວ່າເສືອເນາະ ໃຜກໍຢ້ານແຫຼະ. ສ່ວນຫຼາຍກໍຊິໄດ້ເຫັນຕັ້ງແຕ່ຢູ່ໃນສວນສັດນີ້ແຫຼະຫວາ ຄິດວ່ານະ. ອັນນີ້ກໍຍ່າງ ບັນຍາກາດດີດີ ແບບມັກແຮງນະ ຢູ່ຈີນແບບມັນໜາວ ແບບວ່າເຮົາກໍຍ່າງຈັ່ງຊີ້ມັນບໍ່ເມື່ອຍເດ້ ຍ່າງເປັນເທົ່າໃດກິໂລນະ. ອັນນີ້ກະມາເບິ່ງໂຕໝີ ແຕ່ວ່າບໍ່ເຫັນຊ້ຳ ບໍ່ເຫັນເພິ່ນຊ້ຳເນາະ. ອັນນີ້ກໍຄັ້ງແລກເນາະ ທີ່ວ່າເຫັນຫົງຄັ້ງແລກໃນຊີວິດ ແບບເຫັນໂຕເປັນໆຫັ້ນນະ ສ່ວນຫຼາຍເຫັນແຕ່ກາຕູນ. ເກີດໄດ້ໃຫຍ່ມາກໍເຫັນຫົງຄັ້ງແລກ ເອົ້າ. ຕູເປັດບໍ ບໍ່ຮູ້ຄືກັນ ຫົງເບິດເນາະຢູ່ນີ້. ນານາງກໍເຄີຍເຫັນຄັ້ງແລກນະ ສ່ວນຫຼາຍເຫັນແຕ່ໃນຮູບເນາະວ່າເປັນຫົງ. ກໍງາມອີ່ຫຼີເດ້ ຕົວຈິງງາມແຮງຫົງ. ອັນນີ້ກໍເປັນຊະນີ ຊະນີເນາະ ອັນນີ້ໝີນອນແທ້ນອນວ່າ ຄັ້ງແລກ ຄັ້ງແລກແລ້ວນະ ທີ່ວ່າເຫັນນີ້ນະ.